ມື້ນີ້ກໍຖືວ່າມີກຳໄລຕາມເປົ້າເລີຍເນາະ. 18 ຫຼຽນເນາະ ຄືນມາໜ້ອຍໜຶ່ງ. ສະບາຍດີທຸກຄົນເນາະ ຄລິບນີ້ກໍຈະເປັນ EP ທີ 8 ຂອງເຮົາເນາະ ໃນການເຂົ້າຕະຫຼາດເນາະ. ເທັກນິກກໍຄືເທັກນິກເກົ່າເລີຍທຸກຄົນເນາະ. ຈະເປັນແນວໃດ ມາເບິ່ງນຳກັນ. ສະບາຍດີທຸກຄົນເນາະ ຫຼັງຈາກທີ່ເຮົາເຂົ້າໜ້າກະດານເທຣດແລ້ວເນາະ ສິ່ງແລກທີ່ເຮົາຈະສັງເກດເລີຍກໍຄືເນາະ ແນວໂນ້ມຂອງຕະຫຼາດເນາະ ແລ້ວມາເບິ່ງວ່າຊ່ວງນັ້ນມັນປິດແນວໃດເນາະ. ມື້ນີ້ເດີເອງກະເທຣດມາເນາະ ລົບ 11 ຫຼຽນ ລົບ 11 ຫຼຽນ. ມາເບິ່ງຮອບນີ້ເລີຍເນາະ ວ່າຊິບວກຫຼືລົບເນາະ. ໄມ້ແລກຂອງເຮົາເນາະ ຊິໄປ 9 ຫຼຽນເລີຍເນາະ ແກ້ພອດພ້ອມເລີຍ. ໄມ້ນີ້ຊິຕາມຊື້ຂຶ້ນໄປເນາະ. ເປັນຫຍັງຈຶ່ງຕາມຊື້ເນາະ? ເຊື່ອໝັ້ນວ່າເສັ້ນ SMA5 ກັບ SMA10 ມັນຕັດຂຶ້ນເນາະ ມັນມີໂອກາດທີ່ຈະປິດຊື້ເນາະ ເລີຍຕາມຊື້ຂຶ້ນໄປ. ແລ້ວມາເບິ່ງນຳກັນວ່າຊິປິດໄດ້ບໍ່ໄມ້ນີ້. ຕອນນີ້ກໍເປັນແດງນ້ອຍເນາະ. ຂຶ້ນໄປໄດ້ບໍ່ ອໍເດີນີ້? ນັ້ນ ດີດຂຶ້ນໂຕ ດີດໂຕຂຶ້ນໄປແລ້ວ. ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ປິດຈອບໄປ. ໄມ້ແລກກະວິນໄປນະ. ຕອນນີ້ກໍລົບໜຶ່ງເນາະ ລົບໜຶ່ງ. ໄມ້ທີສອງຂອງເຮົາເນາະ ໄມ້ທີສອງຂອງເຮົາຊິໄປ 4 ຫຼຽນເນາະ ຊິໄປ 4 ຫຼຽນ. ໄມ້ນີ້ເນາະ ໄມ້ນີ້ຊິຕາມຊື້ຕໍ່ເນາະ ຊື້ຕໍ່. ເປັນຫຍັງຈຶ່ງຕາມຊື້ເນາະ? ກໍຍັງເຊື່ອໝັ້ນວ່າ SMA5 ຕັດ MA10 ຂຶ້ນໄປເນາະ ມັນຊິເປັນເທຣນເນາະ. ມາເບິ່ງກັນວ່າຊິປິດໄດ້ບໍ່ໄມ້ນີ້ ຈະພັກໂຕເທົ່າໃດເນາະ. ຂຶ້ນໄປໄດ້ບໍ່ໄມ້ນີ້? ເວລາຫຼາຍ ປິດບໍ່ໄດ້ເນາະ. ໃນກໍລະນີນີ້ເນາະ ສັງເກດເລີຍເນາະ ມັນປິດຂາຍແມ່ນບໍ່? ແລ້ວກໍຊື້ເນາະ. ໄມ້ທີສາມເນາະ ເຂົ້າຕາມເທັກນິກຂອງເຮົາເນາະ ກໍຄືກົດຊື້ຂຶ້ນໄປເນາະ ກົດຊື້ຂຶ້ນໄປ. ໂອເຄ ຕາມຊື້ຂຶ້ນໄປເລີຍເນາະ. ໂອເຄ ແຖມອີກ 2 ຫຼຽນ. ໂອເຄ ແຖມອີກ 2 ຫຼຽນເນາະ. ໄມ້ນີ້ຕາມຊື້ຂຶ້ນໄປ. ມາເບິ່ງວ່າຊິປິດໄດ້ບໍ່ໄມ້ນີ້ ໄມ້ທີສາມ. ຖ້າໄມ້ນີ້ປິດໄດ້ ອໍເດີໜ້າຊິຕາມຂາຍເລີຍເນາະ. ມາລຸ້ນນຳກັນວ່າຊິປິດໄດ້ບໍ່ໄມ້ນີ້. ຕົວນີ້ກໍດີດໂຕຂຶ້ນໄປແລ້ວ. ສອງ ໜຶ່ງ ໂອເຄ ປິດຈອບໄປແບບສວຍງາມເນາະ. ໂອ້ຍ ຖືວ່າຄ້າງຢູ່ນະ. ຕອນນີ້ກໍຖືວ່າມີກຳໄລເນາະ ມີກຳໄລ 3 ຫຼຽນເນາະ. ມາ ອໍເດີຕໍ່ໄປຂອງເຮົາເລີຍ ຊິໄປ 4 ຫຼຽນເນາະ ຊິໄປ 4 ຫຼຽນ. ໄມ້ນີ້ຊິຂາຍລົງເນາະ ຂາຍເລີຍ. ມາລຸ້ນນຳກັນວ່າຊິປິດໄດ້ບໍ່ໄມ້ນີ້ເນາະ. ໂອ້ ຈວດຍາວແທ້. ເວລາເຫຼືອຫຼາຍເນາະ. ລົງມາໄດ້ບໍ່ໄມ້ນີ້? ໜ້າຈະລົງບໍ່ໄດ້ແລ້ວເນາະ ອໍເດີນີ້. ກໍຄືບາດນີ້ເນາະ ມັນໄປຕາມເທັກນິກຂອງເມັດສີເຮົາເນາະ ບາດນີ້ນະ ມັນໄປຕາມເທັກນິກຂອງເມັດສີເຮົາເນາະ. ໝັ້ນໃຈເນາະ ໝັ້ນໃຈຢູ່. ມື້ນີ້ຕາມຂາຍຕໍ່ເລີຍເນາະ ຕາມຂາຍ 19 ຫຼຽນເນາະ. ບວກກັບແຮງຂາຍເຂົ້າມາຊ່ວງທ້າຍເນາະ. ມາເບິ່ງນຳກັນວ່າຊິປິດໄດ້ບໍ່ມື້ນີ້. ຕອນນີ້ກໍຖືວ່າລົບ 1 ຫຼຽນ ລົບ 1 ຫຼຽນ. ມາລຸ້ນນຳກັນວ່າຊິປິດໄດ້ບໍ່ມື້ນີ້. ເຊື່ອໝັ້ນເນາະ ເຊື່ອໝັ້ນອໍເດີນີ້ ເລີຍໄປໄມ້ໃຫຍ່ໜ້ອຍໜຶ່ງ. ໂອເຄ ປິດຈອບໄປແບບສວຍງາມເນາະ. ຕອນນີ້ກໍຖືວ່າມີກຳໄລເນາະ ມີກຳໄລ 16 ຫຼຽນ. ເອົາ ຖືວ່າຫຼາຍເລີຍແຫຼະເນາະ 16 ຫຼຽນເນາະທຸກຄົນ. ສຳລັບໄມ້ນີ້ເນາະ ຊິໄປຕໍ່ເລີຍເນາະ ໄປ 1 ຫຼຽນເນາະ ໃຫ້ມັນເຫຼືອ 15. ໄມ້ນີ້ຊິຕາມຂາຍເນາະ. ສັງເກດເມັດສີເລີຍເນາະ ເມັດສີເນາະ ມັນຈະເປັນສະຫຼັບແມ່ນບໍ່? ຖ້າໄມ້ນີ້ວິນ ອໍເດີໜ້າຈະຕາມຊື້ເນາະ ແລ້ວກໍຂາຍເນາະ ຖ້າມັນໄປຕາມເມັດສີເນາະ. ມາລຸ້ນນຳກັນວ່າຊິປິດໄດ້ບໍ່ໄມ້ນີ້ ໄມ້ສຸດທ້າຍເນາະ. ປິດບໍ່ໄດ້ກໍຕາມເປົ້າເນາະ. ມາ ປິດໄດ້ບໍ່ໄມ້ນີ້? ໜຶ່ງ ໂອເຄ ຈອບໄປຕາມເມັດສີເນາະ. ຖ້າໄມ້ຕໍ່ໄປຊິອອກຫຍັງເນາະ ຊິຕາມຊື້ເນາະ ແລ້ວຊິຕາມຊື້ອີກເນາະ. ສຳລັບສອງອໍເດີນີ້ເນາະ ກໍຄືໄດ້ປຽບເລີຍແຫຼະເນາະ ສຳລັບສາຍຄູນເງິນເນາະ. ໄມ້ແລກເຮົາອາດຊິໄປ 3 ຫຼຽນເນາະ ບໍ່ວິນ ເຮົາອາດຊິໄປເພີ່ມຂຶ້ນອີກ ໃຫ້ມັນໄດ້ສອງໄມ້ເນາະ. ຖ້າພາດສອງໄມ້ນີ້ກໍຄືຢຸດເລີຍເນາະ ສຳລັບເທັກນິກນີ້. ໂອເຄ ຂອບໃຈທຸກຄົນທີ່ເບິ່ງຈົນຈົບເນາະ. ມື້ນີ້ກໍຖືວ່າມີກຳໄລຕາມເປົ້າເລີຍເນາະ 18 ຫຼຽນເນາະ ເກີນມາໜ້ອຍໜຶ່ງ.